ບິ່ງເນາະ. ປາຫຍັງນີ້? ອິນຊີ. ອິນຊີ. ອໍ ດູເບິ່ງເນາະ ມື້ນີ້ເຂົ້າໃໝ່ເນາະ ມີປາອິນຊີ ປານ້ຳດອກໄມ້ນຳ. ອໍ ຄົນມາແຕ່ພຸ້ນ. ອໍ ໂທ້ ນັ້ນກໍອິນຊີອີກ ໃຫຍ່ກວ່າຮອດຂາເນາະ. ອັນນີ້ຍັງເປັນແຄ່ນ້ຳຈິ້ມເດ້ນີ້. ດຽວມາເບິ່ງ ປາດໂທ້ ປາໂສມງາມ ບວກປາອິນຊີເນາະ. ໂອ້ ຄັນຊິເວົ້າໂພດກັບສ່ຳກອງໂຟມເດ້ນີ້ເນາະ ຄວາມໃຫຍ່ຫວາ. ປາອີສັງ ເອົາແທ້ເອົາວ່າແທ້ ເກືອບເຕັມກອງໂຟມເລີຍເນາະ. ມາອິນຊີ. ອັນນີ້ໂສມງາມບໍ່? ປາກະພົງເນາະ. ອັນນີ້ປາໂສມງາມເນາະ ເຈັດ ບໍ່ມີເດ້ນີ້. ເບິ່ງປາກະພົງເນາະ ອັນນີ້ກໍໄດ້. ເອົ້າ ປາກະພົງໂຄດໃຫຍ່ເລີຍວ່າ ໃຫຍ່ ຍາວກວ່າປາໂສມງາມອີກ. ປາທະເລເນຍ ນ້ຳເລິກເນາະ. ໜ້າຈະຫຼາຍກິໂລແລ້ວໂຕນີ້ເດີ ໂຄດໃຫຍ່ເລີຍ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕ. ອໍ ເຂົ້າໃໝ່ເນາະມື້ນີ້ເນາະ 10 ໂຕສົດໆ. ເພາະມື້ນີ້ລູກຄ້າຈອງໄວ້ຫຼາຍເນາະ ອໍເດີອາຫານໄວ້ຫຼາຍ. ນີ້ແມ່ນລູກຄ້າຈອງໄວ້ເບິດເລີຍເດີນີ້ເດີ ບໍ່ວ່າງແລ້ວນີ້. ອັນນີ້ກຽມໄວ້ ກຽມເຮັດອາຫານໃຫ້ລູກຄ້າເນາະ ລູກຄ້າຈອງໄວ້ແລ້ວ. ຫຼືວ່າເປັນຕົ້ມຍຳນີ້ ຖືວ່າແນະນຳເລີຍເນາະ. ປາໂສມງາມກັບປາກະພົງເປັນຕົ້ມຍຳນີ້ກໍຖືວ່າໂອເຄ. ສ່ວນປາອິນຊີແມ່ນແນະນຳເປັນທອດເນາະ ເປັນທອດ ປາອິນຊີທອດນ້ຳປາ. ຫຼືວ່າປາກະພົງນີ້ກໍເຮັດເປັນປາກະພົງສາມລົດນີ້ກໍໂຄດແຊບເລີຍເນາະ. ເບິ່ງຄວາມໃຫຍ່ຂອງປາເນາະ ບໍ່ໃຫ້ວ່າເລີຍເນາະ. ດີເຕັມກອງໂຟມ ສອງສາມໂຕເຕັມເລີຍ. ໂທ້ ໃຫຍ່ດີວະ ເບິ່ງ ປະມານໂຕໜຶ່ງນີ້ປະມານ 5-6 ໂລເນາະ. ປາກະພົງໂຄດໃຫຍ່. ຕອນນີ້ທີມງານກຳລັງເອົານ້ຳແຂງອອກ ປ່ຽນນ້ຳແຂງໃໝ່ເນາະ.